ສະບາຍດີພີ່ນ້ອງ, ມື້ນີ້ມາພົບກັບບ່າວແຊມອີກເຊັ່ນເດີມເຊັ່ນເຄີຍເນາະ. ຝາກກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວແຊມເຮັດຄລິບຕໍ່ໄປເດີພີ່ນ້ອງເດີ. ມື້ນີ້ມາເກັບຫອຍພີ່ນ້ອງ, ເກັບຫອຍຢູ່ນາເຂົາເຈົ້າ. ຫອຍກໍໄຊງາມໆຢູ່ພີ່ນ້ອງ, ຕົ້ມແກ້ມເຫຼົ້າ ຕົ້ມຈ້ຳແຈ່ວເນາະ. ນາເຂົາເຈົ້າກໍຕັດພີ່ນ້ອງ, ມັນຂຶ້ນມາເລີຍ ມັນຂຶ້ນມາແລ້ວ ເຫັນບໍ່? ຕໍ່ທາງລຸ່ມມັນ ເຂົາເຈົ້າຈະຕັດ ຕັດອອກ ຕັດອອກໝົດ ເພື່ອໃຫ້ມັນ ອັນນະ ຕົ້ນກ້າມັນຫັ້ນປົ່ງຂຶ້ນມາໃໝ່ນະ, ເພື່ອໃຫ້ຕົ້ນກ້າມັນຊິໄດ້ແຂງແຮງກວ່າເກົ່າວ່າຊັ້ນ. ເຈົ້າເຮັດ ນາບ່າວແຊມກະເຮັດທົດລອງເບິ່ງສາມສີ່ໄຮ່ນີ້ແຫຼະ ເພາະວ່າບໍ່ໄດ້ກ້າເຮັດຫຼາຍ ທົດລອງເບິ່ງ. ໄປເກັບມາແລ້ວປູໜີບມືເນາະ, ທີ່ອັນເຂົາເຈົ້າຕັດມານີ້ ໃບມັນກະຕັດອອກມາ ມັນກະມາເນົ່າມາເປື່ອຍເປັນຝຸ່ນໃຫ້ອັນນະ ຕົ້ນກ້າຂຶ້ນມາອີກບັດນີ້. ຈາກເກັບມານີ້ຊິໄດ້ປະມານນີ້ພີ່ນ້ອງ, ປະມານໂລປາຍ 2 ໂລ. ທາງລຸ່ມນີ້ນາເຂົາເຈົ້ານ້ຳຖ້ວມຕາຍໝົດ.